ມື້ນີ້ເຮົາກໍໄດ້ໜໍ່ໄມ້ໃຫຍ່ມາຕັ້ງສອງໜໍ່ທຸກຄົນເອີຍ, ບໍ່ຮູ້ວ່າຈະເຮັດອີ່ສັງກິນ. ຄິດໄປຄິດມາກໍເລີຍວ່າປອກແລ້ວລ້າງ ແລ້ວຈະເອົາໄປເຮັດໜໍ່ໄມ້ສົ້ມ ຫຼືວ່າໜໍ່ໄມ້ດອງ. ກ່ອນອື່ນເບິດເຮົາກໍຊິມາຟັກໜໍ່ໄມ້ເປັນຕອນນ້ອຍໆກ່ອນ. ໜໍ່ໄມ້ນີ້ກໍແມ່ນໜໍ່ໄມ້ໄຜ່ບ້ານເດີທຸກຄົນເດີ. ສຳລັບໜໍ່ໄມ້ດອງແລ້ວ ຖ້າເຮົາເອົາໜໍ່ໄມ້ໄຜ່ບ້ານມາເຮັດນະ ມັນຈະແຊບຕ່າງຈາກໜໍ່ໄມ້ແນວອື່ນເລີຍເດີທຸກຄົນເດີ. ຫຼັງຈາກທີ່ວ່າເຮົາຟັກແລ້ວກໍຝານເປັນຕອນນ້ອຍໆໄວ້ ແລ້ວເຮົາຈະເອົາມາລ້າງນ້ຳ ແລ້ວກໍແຊ່ນ້ຳໄວ້ປະມານໜຶ່ງຄືນເດີ. ແລະ ຫຼັງຈາກເຮົາແຊ່ໄດ້ໜຶ່ງຄືນແລ້ວ ເຮົາຈະມາຫຍິນນ້ຳມັນຖິ້ມເດີ. ບາງສູດຂອງບາງບ້ານເນາະ ກໍຈະຫຍິນນ້ຳຖິ້ມ ແລ້ວກໍເອົານ້ຳສະອາດມາລ້າງອີກເທື່ອໜຶ່ງ. ແຕ່ສຳລັບສູດບ້ານນີ້ແລ້ວ ມັນຈະບໍ່ໄດ້ລ້າງນ້ຳເດີທຸກຄົນ. ຫຼັງຈາກທີ່ເຮົາແຊ່ແລ້ວ ຫຍິນນ້ຳຖິ້ມ ແລ້ວກໍຖືວ່າເອົາມາຄັ້ນເລີຍ. ຄັ້ນໄປໃນໄລຍະໜຶ່ງແລ້ວ ເຮົາກໍຊິເອົາເກືອມາໂຮຍໃສ່ ຕື່ມໃສ່ເນາະທຸກຄົນ. ກະວ່າໃຫ້ມັນນົວໆຫັ້ນນະ ແລ້ວກໍຄັ້ນໄປຕື່ມອີກ ຊາວໆໆ ຈົນວ່າມັນຈະເຂົ້າກັນ ແລະ ຫຼັງຈາກນັ້ນກໍຈະເອົາເຂົ້າສານທີ່ວ່າລ້າງນ້ຳສະອາດດີແລ້ວລົງມາຄັ້ນໃສ່ກັນ ກໍຖືວ່າສຳເລັດເນາະ. ຫຼັງຈາກທີ່ວ່າເຮົາຄັ້ນພໍດີແລ້ວ ແລ້ວເຮົາກໍຈະເອົາໜໍ່ໄມ້ສົ້ມນະເຂົ້າໃສ່ກະປຸກໄວ້ເລີຍ. ແລະ ສຳລັບເຮົາໃສ່ແລ້ວ ແລ້ວເຮົາຈະບີບລົງໃຫ້ມັນແໜ້ນໆ ແລ້ວກໍເອົານ້ຳທີ່ວ່າມັນເຫຼືອຢູ່ໃນກະຊາມທີ່ວ່າເຮົາຄັ້ນນະ ຖໍລົງໄປເນາະ. ພະຍາຍາມໃຫ້ນ້ຳມັນຖ້ວມໜໍ່ໄມ້ສົ້ມເນາະ ຫຼືວ່າໜໍ່ໄມ້ດອງ ເພື່ອວ່າໜໍ່ໄມ້ດອງຂອງເຮົາຈະບໍ່ມີສີດຳຫັ້ນນະ, ມັນຈະຂາວເລີຍ ຖ້າວ່າມັນໄດ້ແຊ່ນ້ຳທີ່ວ່າເຮົາຄັ້ນໄວ້ຫັ້ນນະທຸກຄົນ. ພະຍາຍາມເວລາເຮົາອັດຝາຫັ້ນນະທຸກຄົນ ແມ່ນອັດໃຫ້ມັນແໜ້ນເດີ ເພື່ອວ່າບໍ່ໃຫ້ລົມເຂົ້າ. ການທີ່ເຮົາເຮັດໜໍ່ໄມ້ດອງ ມັນກໍສາມາດເຮັດໃຫ້ເຮົາເກັບໄວ້ກິນໄດ້ເປັນປີພຸ້ນແຫຼະເດີທຸກຄົນເດີ.